ງຈາກທີ່ວ່າເຮົາໄດ້ລິ້ງສະໝັກມາແລ້ວ ເຮົາກໍກົດເຂົ້າໄປທີ່ລິ້ງໄດ້ເລີຍເນາະ. ມັນຈະຂຶ້ນໂຊມາໜ້ານີ້ ເຮົາປ້ອນຂໍ້ມູນຂອງເຮົາໃສ່ເນາະ. ຫ້ອງທຳອິດເຮົາຈະໃສ່ເປັນ Gmail ຂອງເຮົາເດີທຸກຄົນເດີ. ຖ້າວ່າເຮົາໃສ່ Gmail ຜິດແລ້ວໃສ່ລະຫັດຖືກນີ້ ຂໍ້ຄວາມມັນຈະບໍ່ແຈ້ງເຕືອນມາທາງອີເມວເດີທຸກຄົນເດີ. ຖ້າວ່າໃສ່ລະຫັດຜິດ ມັນຈະຂຶ້ນໂຊມາໜ້ານີ້ເລີຍເນາະ ວ່າລະຫັດ ຫຼື Gmail ບໍ່ຖືກຕ້ອງນັ້ນເອງ. ເຮົາກໍຕ້ອງໃສ່ໃຫ້ຄົບທຸກຕົວເນາະ ສຳລັບ Gmail ຂອງເຮົາ. ແລ້ວຫ້ອງຕໍ່ມາເຮົາຈະໃສ່ເປັນ password ຫຼືວ່າລະຫັດ Gmail ຂອງເຮົານັ້ນເອງເນາະ. ເຮົາຕັ້ງທຳອິດແບບໃດ ເຮົາກໍໃສ່ແບບນັ້ນໃຫ້ຄົບເລີຍ. ໂຕຕໍ່ມາຫ້ອງທີສາມຈະເປັນຊື່ຫຼິ້ນຂອງເຮົາເນາະ. ເຮົາຕັ້ງແບບໃດກໍໄດ້ ເຮົາກໍໃສ່ຕົວເລກໜ້ອຍໜຶ່ງເນາະ ເພື່ອບໍ່ຊ້ຳກັບຄົນອື່ນ ແລ້ວກໍກົດຕໍ່ໄປເລີຍ. ຫ້ອງທີສີ່ບໍ່ປ່ຽນເນາະ ເປັນລະຫັດແນະນຳ. ແລ້ວມັນຈະຂຶ້ນໂຊມາໜ້ານີ້ ສະແດງວ່າເຮົາສຳເລັດໄປອີກຂັ້ນຕອນໜຶ່ງເນາະ. ມັນຈະສົ່ງຂໍ້ຄວາມແຈ້ງເຕືອນມາທາງອີເມວຂອງເຮົາເນາະ. ປັດອອກຈາກໜ້ານີ້ແລ້ວໄປເຂົ້າທາງ Gmail ນັ້ນເອງເນາະ. ກົດເຂົ້າມາປຶບ ໜ້ານີ້ຈະມີຂໍ້ຄວາມຂອງເຂົາເຈົ້າສົ່ງມາແບບນີ້ເດີທຸກຄົນເດີ. ໃຫ້ເຮົາກົດເຂົ້າໄປເນາະ ກົດເຂົ້າໄປປຶບ ຫຼັງຈາກທີ່ວ່າເຮົາກົດເຂົ້າມາແລ້ວ ມັນຈະຂຶ້ນໂຊມາໜ້ານີ້ເນາະ. ເຮົາກໍເບິ່ງໄດ້ເລີຍເນາະວ່າມັນຖືກບໍ່ ປະມານນີ້ເນາະ. ຖ້າວ່າມັນແມ່ນເນາະ ເຮົາກໍກົດ confirm ຫຼືວ່າຢືນຢັນນັ້ນເອງເນາະ. ກົດເຂົ້າໄປປຶບ ເຮົາກໍເລືອກເປີດດ້ວຍ Chrome ເນາະ ຫຼືວ່າ Google ກໍໄດ້ເນາະ. ມັນຈະຂຶ້ນມາໜ້ານີ້ເນາະທຸກຄົນເນາະ. ມັນສະແດງວ່າມັນຍັງບໍ່ໄດ້ສຳເລັດໄດ໋ນີ້ເນາະ. ໃຫ້ເຮົາກົດເຂົ້າມາບ່ອນຄຳຄົ້ນຫານີ້ເນາະ ຫຼືວ່າໃກ້ໆບ່ອນແປພາສານີ້ເນາະ. ພະຍາຍາມທຸກຄົນຕັດເລກໜຶ່ງນັ້ນອອກເນາະ. ຕັດເລກໜຶ່ງອອກ ຫຼືວ່າແບບເຮົາຈະຕິກບ່ອນຄົ້ນຫາບາດໜຶ່ງ ແລ້ວເຮົາຈະເລື່ອນກັບມາເນາະ. ຕິກບ່ອນຄົ້ນຫາບາດໜຶ່ງແລ້ວເລື່ອນກັບມາ ແຕ່ວ່າທາງຫຼັງບໍ່ຕ້ອງຕັດອອກເນາະ. ເຮົາຈະຕັດແຕ່ເລກໜຶ່ງອອກ ສ່ວນໝາຍຈຸດເຮົາຈະບໍ່ຕັດ ແລ້ວກົດເລກສອງແທນໃສ່ເລກໜຶ່ງນັ້ນເອງເນາະ. ແລ້ວກໍກົດ go ກົດຕໍ່ໄປນັ້ນເອງເນາະ. ມັນຈະຂຶ້ນມາໜ້ານີ້ ສະແດງວ່າເຮົາໄດ້ເປີດບັນຊີສຳເລັດແລ້ວເນາະ. ແລ້ວເຮົາກໍກົດຕໍ່ໄປນີ້ເນາະ. ຫຼັງຈາກທີ່ວ່າເຮົາກົດຕໍ່ໄປແລ້ວ ມັນຈະຂຶ້ນໂຊມາໜ້ານີ້ ສະແດງວ່າມັນຈະໃຫ້ເຮົາລັອກອິນອີເມວທີ່ວ່າເຮົາສະໝັກເມື່ອກີ້ນັ້ນເອງເນາະ. ເຮົາກໍກົດໃສ່ເນາະ ເວລາທີ່ວ່າເຮົາສະໝັກກ່ອນໜ້ານີ້ນັ້ນເອງເນາະ ເປັນ Gmail ຕົວນັ້ນເລີຍທຸກຄົນ. ກົດໃສ່ໃຫ້ຄົບທຸກໂຕເລີຍເນາະ ທີ່ວ່າເຮົາສະໝັກມາເມື່ອກີ້ນີ້. ຖ້າວ່າຜິດນີ້ກໍຈະເຂົ້າບໍ່ໄດ້ອີກເນາະ ເພາະວ່າເຮົາໄດ້ສຳເລັດແລ້ວເດ້ເນາະ. ກົດໃສ່ໃຫ້ຄົບທຸກຕົວເນາະ. ອັນນີ້ຈະເປັນອີເມວເນາະ ແລ້ວໂຕຕໍ່ມາຈະເປັນ password ຂອງເຮົາເນາະ. ເຮົາກໍໃສ່ໃຫ້ຄົບທຸກໂຕຄືກັນອັນນີ້ ແລ້ວກໍກົດຕໍ່ໄປໄດ້ເລີຍເນາະ. ຖ້າວ່າຂຶ້ນມາໜ້ານີ້ ສະແດງວ່າເຮົາໄດ້ເປີດບັນຊີສຳເລັດແລ້ວເນາະ. ແລ້ວເຮົາກໍກົດບັນທຶກລະຫັດຜ່ານໄວ້ ເຊບລະຫັດຜ່ານໄວ້ນີ້ເນາະ. ມັນຈະມີເງິນທົດລອງໃຫ້ເຮົາເນາະ ໃຫ້ເຮົາລອງເທຣດ ຝຶກປະມານນີ້ເນາະ. ມັນຈະມີເສັ້ນ indicator ຫຼືວ່າຕົວຊີ້ວັດ ແລ້ວກະຜົນລັບລ່າສຸດຈະເປັນເມັດສີ